ພາມາແວະກິນເຂົ້າເຮືອນປ້າດາວ ຄັກແທ້ບ່າວເດີ ເຈົ້າກໍວ່າ 400,000 ໂອ້ ໄປນຳທີ່ນ້ອງເຈົ້າບໍ່ ຫຼືຈັ່ງໃດ ມັນຄືວ່າ 500,000 ແທ້. ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະທຸກຄົນ. ມື້ນີ້ນີ້ກະເປັນມື້ທີ່ເຮົາມາລອງຊານມື້ທຳອິດເນາະ. ຕື່ນເຊົ້າມານີ້ກະ ມື້ວານຕົວມາຮອດ ຕົວກະມ້ຽນນັ້ນມ້ຽນນີ້ ມ້ຽນນັ້ນມ້ຽນນີ້ ໂອ້ ຫຼາຍແນວເນາະທຸກຄົນ. ມື້ວານນີ້ຕົວກະມ້ຽນໄມ້ເນາະ ເອົາພວກສັງກະສີອີ່ຫຍັງມາປົກມັນແດ່ ເພາະວ່າຖືກແດດຖືກຝົນຕະຫຼອດ ຊົ່ວຊິໄດ້ຂຶ້ນໂຄງຫຼັງຄາເນາະທຸກຄົນ. ຕົວຮູ້ສຶກວ່າມັນຍັງຍາວໄກເນາະ ກໍເລີຍແບບມາປົກດູແລມັນໜ້ອຍໜຶ່ງເນາະທຸກຄົນ. ມື້ນີ້ນີ້ກະຕັ້ງໃຈວ່າຊິໄປອະນາໄມ ອະນາໄມທາງໜ້າເດີ່ນເນາະ ໜ້າເດີ່ນໃຫ້ມັນກ້ຽງດີໆ ແລ້ວກະຫຼັງຈາກນັ້ນກະຊິໄດ້ໄປສັ່ງດິນເຂົາເຈົ້າມາຖົມເນາະທຸກຄົນ. ກະເນື່ອງຈາກວ່າ ຍຸງຂະໜາດທຸກຄົນ ມື້ຄືນນີ້ອໍໂຕ້ໄຫ້ໝົດຄືນ ໄຫ້ແບບວ່າ ຮູ້ສຶກວ່າເປັນໄຂ້ໜ້ອຍໜຶ່ງເນາະ ບໍ່ໄດ້ຫຼັບບໍ່ໄດ້ນອນເລີຍມື້ຄືນນີ້ ຍຸງຂະໜາດເລີຍ ຕື່ນສວຍໜ້ອຍໜຶ່ງເນາະທຸກຄົນ. ຕອນນີ້ 18 ໂມງລະ ໄປເບິ່ງເນາະທຸກຄົນ ມັນກໍມີຫຼາຍແນວຢູ່ ຕ້ອງອະນາໄມເນາະ ຟ້າວເຮັດຟ້າວແລ້ວນະ. ມື້ວານວ່າຊິເຮັດຢູ່ ມັນລະມືດລະ ຄິດຊອກເອົາໄມ້ໄປກ່າຍ ໜ້າຈະເກັບໄມ້ພວກນີ້ແຫຼະໄປກ່າຍໄວ້ເຮັດເປັນບ່ອນໄວ້ປູນເນາະ. ຕອນນັ້ນຕົວເອົາໄມ້ອັນນະ ເສົາໄປກ່າຍແລ້ວມັນຍັງຢູ່ພື້ນຢູ່ ຊິໄດ້ເຄຍອອກເບິດ ຍັງເຫຼືອຂີ້ຊາຍຫັ້ນ ຊິໃຫ້ເຂົາເຈົ້າເອົາລົດມາຕຳອອກເອົາ. ນ້ຳມາວ່າ ບໍ່ນະ. ຫຼາຍແນວທີ່ຕ້ອງເຄຍ. ນີ້ ພວກນີ້ນີ້ເຄຍອອກເບິດນີ້ ມື້ນີ້ເຄຍອອກທັງໝົດ. ສຳລັບໂຕຫ້ອງສ້ວມນີ້ກະ ແຜ່ນສ້ວມນີ້ກະຊິເອົາໄປເຕັງໄປທາງເທິງຝາມັນເນາະ ເຕັງໄປເທິງຝາມັນລະ ບັດແລ້ວລະຊິອັນນັ້ນ ເຕັງເທິງຝາລະ ຊິຄ່ອຍໆເກັບໄມ້ພວກນີ້ອອກ ເປັນໄມ້ເປັນອີປິກເປັນຫຍັງ ເກັບອອກທັງໝົດ. ຂຸດສ້ວມກໍຍັງໄດ້ດິນບັກຫຼາຍລະເນາະທຸກຄົນ. ອັນນີ້ນີ້ກໍເທມາຫຼາຍເຕີບແລ້ວເນາະ ມີແຕ່ເທຄານຍົກເລີຍພວກນັ້ນ ເທຄານຍົກໃຫ້ມັນສ່ຳນັ້ນທາງໜ້າດິນເລີຍ ມັນຈຶ່ງໄດ້ເນາະ. ບໍ່ລີລາບໍ່ເວົ້າຍາວແລ້ວເນາະທຸກຄົນ ຕົວຊິເລີ່ມເຮັດເລີຍ ຄັນວ່າບໍ່ເລີ່ມກໍບໍ່ແລ້ວຈັກເທື່ອ. ເກັບໄປເບິດນີ້ພວກນີ້ ໄປໄວ້ທາງຂ້າງພຸ້ນເບິດເນາະ. ອັນນີ້ນີ້ຄັກບໍ່ໄດ້ ຄຸນນະພາບ ໂທ້ ຂີ້ປູນຕິດເຕັມ. ໂຕເພິ່ນເປົ່າມັນແຂງຕົວນີ້ເນາະ ວາງພໍເຄ ເອົານອກໄວ້ນອກ ບໍ່ພໍຈະໄປເທ. ນີ້ກໍຖິ້ມເບຂຶ້ນ ປູນກໍແຂງເບິດ ຖືກຝົນນ້ຳ. ກ້ຽງໄປເຕີບໜຶ່ງແລ້ວເນາະ ອະນາໄມຮຽບຮ້ອຍ. ໂຕນີ້ວ່າຊິໃຫ້ລົດເຂົາເຈົ້າມາດຸດ ດຸດຕຳໄປແຈນີ້ເນາະ ຕຳໄປແຈນີ້ໜ້ອຍໜຶ່ງ ໃຫ້ລົດມັນພໍເຂົ້າໄດ້ ແລ້ວກໍແລ້ວເນາະທຸກຄົນ. ດຽວຊິມ້ຽນບ່ອນນີ້ໜ້ອຍໜຶ່ງ ໃຫ້ລົດເຂົາເຈົ້າດຸດມາໄດ້ເນາະ ແລ້ວກໍມາຖິ້ມມາກອງໄວ້ນີ້ ກໍໂອເຄຢູ່. ອຸດສ່າກະເອົາປູນໄວ້ນີ້ ກະບໍ່ໄດ້ງ່າຍເດ້. ງ່າຍຄືເກົ່າ ກໍຊິຖ້າຕົ້ນຕານມາ ຄືຊິດົນ ເອງກໍຊະ. ເພື່ອນດີຂະໜາດໃດ ແບບເຮັດກັບປູນນີ້ ເຮັດຄົນດຽວ. ດ ເກົ້າ 41 14 ເປົາ. ໂອ້ ເຄື່ອງບັກຄັກ ຮຽບຮ້ອຍທຸກຄົນ ເກືອບຕາຍ. ໂອ້ ແມ່ນບໍ່ລະ ເບິ່ງສະພາບ. ອັນນີ້ໂຕ້ຍເອົານ້ຳຕົບໆລະ ມັນເປື້ອນແຮງເນາະ. 12 ກະສອບທຸກຄົນ 12 ເປົາ ໜັກເດ້ທຸກຄົນ ທັງໜັກທັງເມື່ອຍ ສຸດຍອດເລີຍ ອັນນີ້ນີ້ ແຕ່ກໍຕ້ອງເຮັດນະທຸກຄົນ ສຸດຍອດເລີຍ. ດຽວອະນາໄມແລ້ວທັງໝົດ ດຽວໂຕ້ຍເອົາຝາສ້ວມຂຶ້ນ ແລ້ວກະຊິໄດ້ໄປເລາະຊອກເບິ່ງຄົນເອົາດິນມາຖົມໃຫ້ເນາະ. ດຽວຂີ່ລົດໄປຫາເຂົາເຈົ້າ. ອ່ະ ຕ້ອງລຸມມັນກ່ອນບໍ? ຍົກຂຶ້ນຮ້ອນຢູ່ ຮ້ອນ ຄົນດຽວແທ້ບໍ່ຮ້ອນ. ມັນຂຶ້ນມານີ້ບໍ່ໄດ້. ເອົາກັບຄືນກ່ອນບໍ? ໂອ້ ຊິເປີດເລີຍ. ເອົາ ດູມັນ ເຮັດຈັ່ງໃດ? ກັບຄືນກ່ອນ ກັບຄືນແລ້ວປິ່ນໃຫ້ໄວ. ເອົາ ໄປເດີ ເອົາໄປລົງເດີ ເອົາໄປລົງຕັນ. ຍົກນັ້ນຍົກນີ້ຫຼາຍໂພດ. ໂອ້ຍ ລຸ່ມຫວາ ບໍ່ໄດ້ຫວາ ວາງກ່ອນ ແລ້ວໄປໃຫ້ມັນແຕກ ແຕກແລ້ວ. ເຮົາເອົາລູກຢອງມາບອກມາ ເຂົາກິນ. ໂອ້ ປິດກັນຫຼາຍວິນເກົ່າ. ໂຕ້ຍ ໂຕ້ຍ ເອົາໄມ້ມາສອດຕົວນີ້. ຈ້າລະບໍ່ໂຕ້ຍ ບາງອັນດິນອັນເດີເຊີລູກຍັງຄ່ອຍແປງງ່າຍ ເລີຍ ມັນຍາມມີຄົນນີ້ນະ. ບໍ່ ບໍ່ ເອົາຊອກໄມ້ມາກໍໄດ້ ໂຕ້ຍ ສອດນີ້ນະ ສອດປິ່ນເລີຍລະ. ຮອດເລີຍເດ້ນີ້ນະ ເຂົ້າແກັບມັນກໍໄດ້ຄືລະບໍ່ນີ້. ເພາະວ່າໄດ້ຢູ່ໃນອັນ ເດ້ ຄອຍເດ້ ຢ່າໃຫ້ມັນແຕກ ໄດ້ແຫຼະ ມື້ໜ້າກໍຍັງມີຫຼາຍຢູ່ດອກລູກ ຄົນເທົ່ານັ້ນ. ເພິ່ນຖ່າຍຄລິບຢູ່ພີ້ເດ້ເນາະ ລືມ. ເອົາ ປິ່ນເດີ ເອົາ ກໍໄດ້ແຫຼະລູກເອີຍ ເຮັດໝ່ອງນັ່ງໝ່ອງນັ້ນແຫຼະ. ໄປ ໄປ ຍອດຢາງກໍຝົນຕົກໄປນີ້ ຍອດຢາງ. ຂອບໃຈເດີ. ຝານີ້ດຽວນີ້ ແປດເຈັດ ອາຫານປະຈຳຊາດ. ເອົາໂທລະສັບແຍງ ແລ້ວກໍສົ່ງລະຫັດໃຫ້ເຂົາ ໄດ້ກອກທີ່ຢູ່ກອກຫຍັງ ໂອ້ຍ ຫຍຸ້ງຍາກ. ຄົນມີໃສ່ໄຂ່ ສະປອນເຊີ ສະປອນເຊີມີ ສະປອນເຊີ ອາຫານເລັ່ງດ່ວນ ກິນໄວ້ ອັນເດີ ກິນນ້ຳ ໂອ້ຍ ຕາຍແທ້. ອັນ FC ໄທເກີລະຝາກຢາສູບມື້ພ້ອມຕານັ້ນສອງຊອງ ສູບບໍ່ໄດ້ຕິ. ບັກຫ່າມຶງເອີຍ ນ້ຳພັດນ້ຳຜົນລະໄມ້ອີກ ບັກຫ່າ. ພາມາແວະກິນເຂົ້າເຮືອນປ້າດາວ ຄັກແທ້ບ່າວເດີ. ກິນໝີ່ແລ້ວ ພໍດີເພິ່ນເອີ້ນ ມາກິນຕໍ່ຊະ. ໂອ້ ຂົ້ວແມງນູນຄັກຂະໜາດ ກອບດີ. ຂອງຄົນຂົ້ວມັນກໍຫຍາບໆຈ້ະ. ເຄັມ ແຕ່ວ່າມັນກໍບໍ່ເຄັມເນາະ. ຂອງກິນທຳມະຊາດ. ນອນມາຍັງບໍ່ທັນນຸ່ງຊົງມາເລາະບ້ານ. ເອົາສະລໍມາ ບໍ່ໄດ້ເຄັມໆ ເຮັດອັນຕົ້ມກິນແຊບ ເຄື່ອງໜ້ອຍກໍແຊບ. ກິນແລ້ວມີກິນ ແກງໜໍ່ກໍຄັກໆ. ຄັນສຸກຄັກແລ້ວມັນປາແດກຫອມ ມັນໄດ້ແຊບ. ເອົາເປັນອັນນີ້ລະ ມັນ ກິນແລ້ວໜ້ອຍໜຶ່ງ. ເຂົ້າ ກິນແກງໜໍ່ມາເດີ ມາເດີ ກິນແກງໜໍ່ເດີ ມາເດີ ກິນແກງໜໍ່. ແມງນູນພໍດີຄັກຂະໜາດ. ເຂົາກິນແລ້ວແຕ່ວານນີ້ເພິ່ນລະແກງໜໍ່. ເລິກຂະໜາດ. ບໍ່ແມ່ນຫຍັງ ມີໃຜກິນເຮືອນນີ້ນະ ແກງຢູ່ ມີໃຜກິນ ແກງຢູ່ ມີເຖົ້າແກງ. ຄັກບໍ່? ສົມໃຈເຂົາ ຈົ່ມຢູ່ ມານີ້ຊິໄປຫາໜໍ່ ຊິໄປກິນແກງໜໍ່ຢູ່. ສົມໃຈເພິ່ນແລ້ວບັດນີ້ ຄຶດຢາກຢູ່ເດ້ມື້ນີ້ ກໍເລີຍມາກິນລິດ ອີ່ມລະ. ຕອນນີ້ຕຸ້ຍນຳໄປຊອກເຈົ້າຂອງເຂົາເຈົ້າທຸກຄົນ ເຂົາເຈົ້າຈົກບໍ່ດິນ ຊອກດິນຫຍັງມານີ້ນະ. ຕຸ້ຍຂີ່ລົດນຳໄປຊອກເຈົ້າຂອງເຂົາເຈົ້າ ເພາະວ່າເຂົາເຈົ້າໜ້າຈະຢູ່ລຸ່ມພຸ້ນ. ເມື່ອກີ້ຕຸ້ຍຂີ່ລົດສວນກັບອັນນ່າ ລົດຫົວໜ້າເຂົາເຈົ້າເນາະ ໄປເມື່ອກີ້ນີ້ ຂີ່ລົດຫົກລໍ້ສີຟ້າເມື່ອກີ້ນີ້ ສວນກັນໄປເມື່ອກີ້ນີ້ໜຶ່ງນະ. ຈັກຊິໄປໃສລະ ດຽວຂີ່ລົດ ພະຍາຍາມຂີ່ລົດນຳລາວ ລະໄປລົມລາວລະອຽດເນາະ. ແລ້ວຕຸ້ຍກໍຊິອອກໄປຊື້ເຫຼັກໜ້ອຍໜຶ່ງ. ອອກໄປຊື້ເຫຼັກມາກຽມເຮັດອັນນ່າ ເຮັດເທຄານເນາະ ໃຫ້ເຂົາເຈົ້າຖົມດິນໄວ້ ແລ້ວກະຕຸ້ຍກໍກຽມເທຄານ ຊື້ບລັອກມາພ້ອມ ຊື້ບລັອກມາກໍ່ເພີ່ມອີກ. ເມື່ອກີ້ຕຸ້ຍໄປຖາມລາຄານຳເພິ່ນລຽບຮ້ອຍແລ້ວທຸກຄົນເນາະ. ລົດ 10 ລໍ້ຫັ້ນ ເຮົາໜ້າຈະເອົາລົດ 10 ລໍ້ເຂົາໄດ້ຢູ່. ລົດ 10 ລໍ້ຫັ້ນຖືກຢູ່ຄັນໜຶ່ງ 500,000 ກີບເນາະທຸກຄົນ, ແຕ່ວ່າຄັນເປັນລົດຫົກລໍ້ເປັນຄັນໜຶ່ງ 350,000. ເຮົາກໍຕ້ອງເອົາລົດອັນນ່າ ເອົາລົດ 10 ລໍ້ເບິດເລີຍເນາະທຸກຄົນ. ຄືວ່າແຫຼະ ເຂົາເຈົ້ານີ້ບາງບ່ອນທີ່ເຂົາເຈົ້າແບບ ລົດ 10 ລໍ້ເຂົ້າໄປບໍ່ໄດ້ຫັ້ນນະ ເຂົາເຈົ້າກໍຕ້ອງໃຊ້ລົດຫົກລໍ້ເນາະ. ແຕ່ລົດຫົກລໍ້ນີ້ກໍ 350,000 ກໍຖືວ່າແພງເຕີບຢູ່, ແຕ່ລົດ 10 ລໍ້ເຮົາຊິຄຸ້ມຄ່າກວ່າເນາະ. ບາງທີເອົາລົດ 10 ລໍ້ໜ້າຈະໄດ້ຂອງເຮົາ. ເມື່ອກີ້ໄປລົມນຳຫົວໜ້າເພິ່ນໄວ້ລຽບຮ້ອຍລະ, ກໍເລີຍແບບວ່າຕອນນີ້ຊິໄປຊື້ເຫຼັກເສັ້ນໄວ້ ກຽມແບບມາຕັດເຫຼັກ ແລ້ວກະຕັດເຫຼັກ ແລ້ວກະໄປຄົດເຫຼັກໄວ້ເນາະ, ຄົດເຫຼັກ ກຽມມັດເຫຼັກເທຄານອີກ. ກຽມມັດເຫຼັກເທຄານ ແລ້ວກະສະບາຍລະ. ດຽວຖ້າເຂົາເຈົ້າເອົາດິນມາຖົມໄວ້ກ່ອນ. ໂອ້ ເຂົາເຈົ້າຊິຈັ່ງໃດເນາະ, ເຕີບໜຶ່ງ ເບິ່ງນີ້ ໂອ້ ຊິໄດ້ຖົມຈັກລົດເນາະ ແລ້ວກະຊິໄດ້ມາດິນນີ້ ຄ່ອນຂ້າງວ່າໜັກໜ່ວງຢູ່ເນາະທຸກຄົນ. ນີ້ທຸກຄົນ ລົດອັນນີ້ນະ 350,000 ນີ້ນະ ລົດອັນນີ້ນີ້ນະ ເຂົາເຈົ້າມີລົດໄຖຕຳໃຫ້ພ້ອມເນາະ. ເມື່ອກີ້ໂຕຍຂີ່ລົດນຳເຂົາເຈົ້າລະ. ດຽວເຂົາເຈົ້າແລ້ວວຽກຢູ່ນີ້ອີກຫ້າຫົກລົດນີ້ແຫຼະເນາະ ອີກຫ້າຫົກລົດແລ້ວເຂົາເຈົ້າກະແຍກຍ້າຍລະ. ໃຈແທ້ກະຢາກເຮັດຂະໜາດ ຢາກມີບໍ່ດິນແບບນີ້ເນາະ ຢາກມີບໍ່ດິນແບບນີ້ ແລ້ວກະເອົາລົດໄຖໄປ ມາຕັກ ຕັກ ຕັກເນາະ ຕັກເອົາໄປຕັ້ງ ຕັກຂາຍ ຕັກຂາຍ ໂອ້ຍ ກຳໄລຄືຫຍັງ. ດຽວໂຕຍອອກໄປຊື້ເຄື່ອງຢູ່ຕະຫຼາດກ່ອນ. ໂອ້ຍ ເຈັບຫຼັງນະ ດຽວນີ້ໂຕຍຫາມນັ້ນຫາມນີ້ຫຼາຍລະ ເຈັບຫຼັງ. ຕອນນີ້ລາຄາຍັງບໍ່ເຄຍທຸກຄົນເນາະ ໂຕຍໄປລົມນຳເຂົາເຈົ້າ ເຂົາເຈົ້າວ່າລົດ 500,000 ທັງໆທີ່ໂຕຍກໍເຄີຍໄປລົມນຳຄົນອື່ນ ເຂົາເຈົ້າກໍວ່າ 400,000. ໂອ້ ໄປນຳຖືກອັນນະ ລູກນ້ອງເຂົາເຈົ້າບໍ່ ຫຼືຈັ່ງໃດ ມັນຄືວ່າ 500,000 ແທ້. ຕອນນີ້ໃຫ້ພໍ່ຈ້ອຍໄປເຈລະຈາໄປລົມນຳເຂົາເຈົ້າເບິ່ງຢູ່ ບໍ່ຮູ້ວ່າຊິໄດ້ເລື່ອງຈັ່ງໃດ. ເອີ ເອົາປະມານນີ້ ມາດຕະຖານ ໄວ້ເຮັດແບບ. ຄັນວ່າເວົ້າເລື່ອງວ່າ 500,000 ນີ້ ໂອ້ ເພີ່ມຂຶ້ນອີກເປັນແສນນີ້ໜັກເດ້. ດຽວໃຫ້ພໍ່ຈ້ອຍໄປລົມນຳເພິ່ນຢູ່ວ່າຊິວ່າຈັ່ງໃດ. ເພີ່ມຂຶ້ນສ່ຳຫັ້ນກໍຫຼາຍເຕີບເດ້ ສ່ວນຊິແລ້ວເນາະ. ບໍ່ມີຫຍັງເຮັດ ດຽວໂຕຍຊິມາຄົດເຫຼັກ ແລ້ວກໍຮັດເຫຼັກຖ້າ ຊ່ຳຊານະ ມີເຂົາເຈົ້າມາສົ່ງດິນ. ລາຄາຂຶ້ນເພື່ອບໆ ກະຕາຍກັນເດ້ ຄົນຊົມໃຊ້ກະໄດ້. ມື້ນີ້ເຂົາເຈົ້າກໍຍັງຫຼິ້ນຢູ່ທຸກຄົນ ສົງການກໍໄດ້. ສຳລັບໂຕຍສົງການເບິດແຕ່ມື້ວານນີ້ລະ ພໍລະ ເມື່ອຍລະ. ກໍພໍດີຢູ່ເດ້ລະ ອັນນີ້ກໍໄດ້ ເຫຼັກສັ້ນກໍໄດ້. ລອງເບິ່ງເຫຼັກສັ້ນໂຕນີ້ກ່ອນ ຄັນໂຕນີ້ພໍດີນີ້ປ່ຽນແບບເລີຍ. ຄັນບໍ່ເຮັດກໍບໍ່ແລ້ວຈັກເທື່ອທຸກຄົນເອີຍ. ມາຕັ້ງໃຈເຮັດແລ້ວກໍໃຫ້ມັນແລ້ວໆໄວໆ ໃຫ້ມັນໄດ້ຂາຍເຄື່ອງໄວໆ. ຫຍຸ້ງຍາກຢູ່ ອັນຕູບນ້ອຍໆມັນກໍຮ້ອນໂພດ. ບາງທີຄັນວ່າລົມມາຝົນມາມັນຊິຮັບບໍ່ໄດ້ເນາະທຸກຄົນ. ເຫຼືອຫຼາຍແທ້ໂຕນີ້. ບໍ່ຫຼາຍກໍພໍດີລະ. ໂຕນີ້ແຫຼະ. ແມ່ຈັນກໍຈັກໄປໃສ ບໍ່ຮູ້ເລີຍ. ຕ້ອງໄດ້ເຮັດຫຼາຍເຕີບຢູ່ທຸກຄົນ ເຮັດເຫຼັກອັນນີ້. ເຫຼັກປອກເນາະ ໄວ້ເປັນເຫຼັກຮັດເທຄານ. ນີ້ ຖ້າລຸ້ນຢູ່ວ່າຊິເຂົ້າເລື່ອງເຂົ້າລາວຈັ່ງໃດ ໃຫ້ພໍ່ຈ່ອຍໄປລົມວຽກໃຫ້ ເພາະພໍ່ຈ່ອຍຮູ້ຈັກເຂົາກ່ອນວ່າຫັ້ນນະ ກ່ອນໂຕຍຊິໃຫ້ພໍ່ຈ່ອຍໄປເນາະ ໂຕຍເວົ້າໄປມັນກະຄືເກົ່າຫັ້ນນະ ເຂົາແບບບໍ່ຮູ້ຈັກກະຊິອາດຈະບໍ່ໄດ້ລາຄາພິເສດຊີ້ນະ. ນີ້ ສ່ວນຊິແລ້ວເປັນທຳມະດາ. ໂອ້ ອາໂຕ ອີພໍ່ນີ້ວ່າຮອດເຮືອນແລ້ວມີແຕ່ວຽກ. ອັນ ໄປຖາມດິນມາ ເມື່ອກີ້ພໍ່ຈ່ອຍໄປລະ ໄປລະວ່າ ປົກກະຕິລົດ 400,000 ເຂົາມາສົ່ງແຕ່ລະບ່ອນແຖວນີ້. ແມ່ນ. ແລ້ວບັດນີ້ບັດເຮົາໄປແລ້ວເຂົາວ່າລົດ 500,000. 500,000 ແລ້ວພໍ່ຈ່ອຍໄປເວົ້າລະໄດ້ 450,000 ແມ່ ມັນກະເປັນ ມາຂໍລະພໍ່ຈ່ອຍວ່າ ເອີ 450,000 ກະ 450,000 ມັນບໍ່ໄດ້ກວ່າຕອນນັ້ນ. ມັນບໍ່ແມ່ນວ່າມີແຕ່ລົດດຽວ ຄັນລົດດຽວຂ້ອຍໃຫ້ໄດ້ຢູ່ ລົດດຽວສອງລົດ ສອງລົດກະ 100,000 ແມ່ນບໍ່ລະ? ມັນຈັກລົດບາດນີ້ ເຂົາຊິມາຖົມກັບເຮົາ ຕ່ຳສຸດນີ້ ເອີ ລົດ 400,000 ນີ້ແມ່ນລົດອັນເດີ ລົດ 350,000 ແມ່ນລົດຫົກລໍ້ ລົດ 350,000 ແມ່ນລົດຫົກລໍ້. ລະລົດ 400,000 ແມ່ນລົດ 10 ລໍ້ ເຂົາເວົ້າຫັ້ນນະ. ເອີ ມັນກະເຍີະຢູ່ເດ ກະໃຫຍ່ຢູ່ ແຕ່ວ່າຄັນວ່າບ້ານເມືອງເຂົາ 400,000 ເຮົາກະຕ້ອງ 400,000 ຊີ້ນະ. ເຈົ້າກະແມ່ ເອົາລູກລົງກ່ອນແມ່. ເອົາໄວ້ນຳແມ່ຈັນຫວາ? ເອີ ແມ່ຈັນຢູ່ໃສ? ອໍ ແມ່ບໍ່ຢູ່ນີ້ຫວາ? ອ້າວ ແມ່ຢູ່ໃສ? ແມ່ຢູ່ພີ້. ເອີ ນີ້ ເອົາມາໃຫ້ແມ່ພີ້. ແມ່ຈັນກິນເບຍ ປາ ດ ຕູ້ຈັນປ່ຽນໄປ ຕູ້ຈັນປ່ຽນໄປ ຕູ້ຈັນປ່ຽນໄປ. ເອົາຈັບກ່ອນ ເອົາໂຕແມ່ກ່ອນ. ໄປ ດຽວໄປຕະຫຼາດໜ້ອຍໜຶ່ງເນາະທຸກຄົນເນາະ. ໂອ້ ນ້ຳນີ້ປັກເກີບຂ້ອຍນະ. ໄປຕະຫຼາດລະໄປຊື້ຊີ້ນມາໜ້ອຍໜຶ່ງ. ເມື່ອກີ້ນີ້ຂ້ອຍໄປແວະຊື້ຊີ້ນຢູ່ນັ້ນລະ ມັນບໍ່ມີນະ. ເອົາ ຈັບເອົາ 7 ນາທີ 7 ນາທີ. ລະວ່ານ້ຳຫຼາຍເອົາແທ້ວ່າ. ເອົ້າ ລົດອັນນີ້ເຂົາເຈົ້າມາລະ ໂອ້. ຢ່າໄປສັ່ງເຂົາເນາະ. ເບິ່ງກ່ອນ ເບິ່ງກ່ອນ ເຂົາມາເຮືອນເຮົາຫວາ? ຂ້ອຍວ່າແນ່ນອນ. ຫຼືວ່າໄປເຮືອນ ຫຼືວ່າໄປບ່ອນອື່ນ? ເຂົາມາເຮືອນເຮົາແນ່ນອນ. ຈະຖ້າເບິ່ງເດີ. ຄັນເຮົາມາເຮືອນເຮົາລະ ເຈົ້າຂີ່ລົດຈັກໄປ. ເອີ ເບິ່ງດູ ເພາະຂ້ອຍຕ້ອງໄດ້ເບິ່ງນຳເຂົາ. 100 ແລ້ວແຫຼະ. ເອີວະ ຈ້າ ເທົ່າໃດກະຈ່າຍຊະຢາ. ມາລະ. ລົດ 10 ລໍ້ມັນກະຫຼາຍຢູ່ໂຕຍ. ມັນກະຫຼາຍ ເລື່ອງວ່າຫຼາຍນະ ແຕ່ມັນບໍ່ຄືບ້ານຄືເມືອງ. ຄວາມໝາຍ ເອີ ຢ່າເຂົາ ຢ່າ ບ້ານເມືອງເວົ້າຫັ້ນນະ. ບໍ່ແມ່ນ ໂອ້ ຄຳເອີຍ. ອ້າວ ລ້ຽວໄປຫຍັງຫັ້ນວະ? ແບບບ້ານເມືອງ 400,000 ລາວ 500,000 ມັນຄືເຮົາເສຍປຽບເຂົາຊີ້ນະ. ແທ້ເຂົາກະມາລົງເຮືອນໄອ້ຊີກະ 400,000 ແທ້ເດ້ລະ. ແມ່ນເດ. ເຂົາລົງ ມາລົງ ມາເວົ້ານຳເຮົາລະເວົ້າວ່າ 500,000 ຊີ້ນະ. 500,000 ກະ ເອີ ແຮງໂຄດເສຍປຽບເລີຍ. ລະເວົ້າພໍ່ຈັນ ເອີ ພໍ່ຈ້ອຍຮູ້ຈັກເຂົາ ລະພໍ່ຈ້ອຍໄປເວົ້າກະໄດ້ 450,000 ຄືເກົ່າຊີ້ນະ. ແທ້ຈິງເຂົາວ່າເອົາລົງເຮືອນແລບ້ານມື້ນັ້ນເຂົາກະ 400,000 ແທ້ ອູກະເຫັນເຂົາມາເອົາລົງ. ບໍ່ແມ່ນວ່າຂໍກັນກະຂໍກັນງ່າຍໆນະ ເຮົາກະບໍ່ໄດ້ລວຍຫັ້ນນະ. ເຮົາກະບໍ່ມີເງິນ ເຮົາກະຫາເງິນ ຈົນ ຈົນ ຫຼັງສູ່ຟ້າໜ້າສູ່ດິນ. ນີ້ອັນລົດອັນນີ້ຕິ 500,000 ນີ້. ລົດອັນນີ້ແຫຼະ ເຂົາມາໃຫ້ເງິນໄອ້ເຕ້ຍນີ້ນະ. ໂອ້ ນນີ້ລົດ 450,000 ນີ້ນະ. 450,000 ກໍຖືກລົດຢູ່ປະມານ 800 ປາຍບາດ. ຖາມວ່າແພງບໍ່ ມັນກໍບໍ່ໄດ້ວ່າຊິແພງແຮງດອກ ແຕ່ແຄ່ມັນບໍ່ຄືບ້ານຄືເມືອງຊື່. ໄອ້ເຕ້ຍລາວຖົມດິນອີກແລ້ວນີ້ນະ. ໂອ້ ຖົມດິນໜ້າເຮືອນລາວ. ເຂົາເຈົ້າຊິຖອຍຫຼັງເຂົ້າໄປ. ຍັງບໍ່ທັນແລ້ວນີ້ນະ ອີກຫ້າຫົກລົດວ່າຊັ້ນເດ. ມີອັນນ້ອງອູຖ່າຍຄລິບຢູ່ເຮືອນຕົວໂຍ້ຍລົງ ຢູ່ວຽງຈັນລົງຫັ້ນ ມີເພິ່ນ FC ຄອມເມັນວ່າ ອັນ ແລ້ວກໍວ່າ ອັນ ພວກເຮົານີ້ບໍ່ທຳມະດາ ມີແຕ່ຄົນລວຍໆ ຄັກໆ. ສາທຸ ສົມພອນປາກເດີ ຂໍໃຫ້ລວຍແບບທີ່ອັນເພິ່ນເວົ້າແທ້ໆ. ຖາມວ່າອ້າຍນ້ອງພວກເຮົາລວຍບໍ່? ກໍບໍ່ໄດ້ເຖິງຂັ້ນລວຍ ບໍ່ໄດ້ລວຍ ມີຢູ່ ມີຢູ່ມີກິນ ມີຢູ່ມີກິນ ບໍ່ມີໜີ້ມີສິນ ຜູ້ໃດກໍບໍ່ທຸກ. ຖາມວ່າທຸກບໍ່? ກໍບໍ່ທຸກ. ຖາມວ່າລວຍບໍ່? ຖາມວ່າລວຍບໍ່? ກໍບໍ່ລວຍ. ແບບແຕ່ລະຄົນກໍຫານະທຸກຄົນ ແບບຄືເອື້ອຍໄພເນາະ ຄືເອື້ອຍມົດ ອ້າຍສາຕີ ເອື້ອຍໄພ ເພິ່ນກໍແບບເຮັດວຽກໜັກຢູ່ໃດ໋ ສອງຜົວເມຍເພິ່ນກໍໄດ້ແບບຂາຍຜ້າຊອກຜ້າສິ້ນ ໄປຕະຫຼາດແຕ່ເຊົ້າຮອດຄ່ຳ ຈັ່ງໄດ້ມາເຮືອນ ໄປຕະຫຼາດແຕ່ເຊົ້າຄ່ຳທຸກມາເຮືອນ. ແລ້ວເດືອນໜຶ່ງນະໄປທຸກມື້ເດ້ທຸກຄົນ ບໍ່ໄດ້ມີມື້ພັກໃດ໋. ແລ້ວຄືເອື້ອຍຊັນນີ້ເນາະ ລາວກໍເຮັດວຽກປະຈຳແດ່ ຂາຍຂອງອອນລາຍແດ່ ອັນໃດແດ່ ລາວກໍເຮັດທຸກວິຖີທາງເພື່ອໃຫ້ໄດ້ເງິນຫັ້ນນະ. ຄືອ້າຍຕ້ອມເນາະ ລາວກໍເຮັດວຽກຂອງລາວ ລາວກໍໄປຫັ້ນມານີ້ ເຮັດນັ້ນເຮັດນີ້ຂອງລາວ ລາວກໍແບບບໍ່ໄດ້ຢູ່ບໍ່ໄດ້ເຊົາຫັ້ນນະ. ຄືອູ້ກັບຕ້ວຍກໍຄືກັນຊີ້ຫັ້ນນະ. ບໍ່ໄດ້ຢູ່ໄດ້ເຊົາອີ່ຫຼີ. ບໍ່ ແຕ່ລະຄົນບໍ່ໄດ້ຢູ່ບໍ່ໄດ້ເຊົາ. ຄືທຸກຄົນຄິດເບິ່ງແຫຼະ ເອົາຄົນລວຍຫຍັງຊິມາເຮັດວຽກເອງ. ກໍຍ້ອນເຮົາບໍ່ມີອະ ຍ້ອນວ່າມັນບໍ່ມີນະທຸກຄົນເນາະ ມັນບໍ່ມີກຳລັງທີ່ຈະໄປຈ້າງເຂົາເບິດທຸກຢ່າງຫັ້ນນະ. ແມ່ນ. ເຮົາກໍມີເງິນ ມີເງິນມີຢູ່ ແຕ່ວ່າເຮົາເອົາໄວ້ຊື້ວັດສະດຸຊື້ຫຍັງເຂົາມາ ຄືຊື້ດິນມາຖົມຊີ້ນະ ເຮົາບໍ່ສາມາດເຮັດເອງໄດ້ຊີ້ນະ. ຖາມວ່າເຮັດແຕ່ລະເທື່ອເປັນຫຍັງຄືເຮັດເອງ ກໍຍ້ອນມັນບໍ່ມີເງິນນີ້ແຫຼະ. ແມ່ນ. ມັນຈຶ່ງໄດ້ເຮັດເອງ. ເພິ່ນກໍວ່າເຮົາຄືບໍ່ເຮັດເອງອັນເດີ ຄືຫຼັງຄານີ້ເຮົາເຮັດບໍ່ເປັນນີ້ກະຊິໄດ້ຈ້າງສ້າງນີ້ນະ. ທີ່ຈິງບໍ່ຈ້າງກໍໄດ້ກໍ ຈ້າງດີກວ່າຊະ ເຮັດຈ້າງກໍ ແຕ່ວ່າເຕີຍກໍບໍ່ຢາກສ່ຽງນະ ເລື່ອງຫຼັງຄາມັນກໍເປັນເລື່ອງສຳຄັນຢູ່ ກັບຕໍ່ເສົາຄືກັນ ຕໍ່ເສົາໜຶ່ງນີ້ຂ້ອຍບໍ່ຢາກເຮັດ. ລະຄືທຸກຄົນຫັ້ນນະ ຕໍ່ເສົານີ້ຄັນບໍ່ພຽງນີ້ເປັນເລື່ອງເລີຍເດ້. ມັນຕ້ອງພຽງກັນທຸກເສົາ. ອ້າຍນ້ອງທຸກຄົນກໍແບບວ່າສູ້ຊີວິດຂະໜາດນະ. ນີ້ບໍ່ດິນເພິ່ນນະ. ດຽວຂໍນີ້ ອັນນີ້ ອັນນີ້ເປັນບໍ່ດິນເຂົາເຈົ້າ ເຂົາເຈົ້າກຳລັງຈົກຢູ່ຫັ້ນໃສ່. ແມ່ນ ຫຼາຍໆຄົນກໍວ່າ ອັນຄອບຄົວໂຕ້ຍຫັ້ນແມ່ເປັນທ່ານໝໍ ເປັນດັອກເຕີ ຄັນຖ້າເປັນທີ່ໄທແມ່ນຖານະບໍ່ທຳມະດາ. ແມ່ນ. ໝໍຢູ່ໄທກັບຢູ່ລາວມັນຕ່າງກັນນະທຸກຄົນ. ແມ່ນ. ເງິນ ເວົ້າເລື່ອງເງິນເດືອນກໍຕ່າງກັນ ຕ່າງກັນແທ້ ຕ່າງແທ້ຕ່າງວ່າເດີທຸກຄົນເດີ. ແຕ່ວ່າຖ້າລະດັບແມ່ສຸກນີ້ກະ ອັນ ຖ້າລະດັບແມ່ສຸກນີ້ກະ ຖ້າຢູ່ໄທກະໜ້າເງິນເດືອນໜ້າຈະເປັນແສນພຸ້ນລະມັ້ງ. ແມ່ນ ເພາະວ່າ ຖ້າຢູ່ໄທແມ່ປະມານນັ້ນແຫຼະ. ແມ່ລະດັບຫົວໜ້າຢູ່ໂຮງໝໍເລີຍເດ້ທຸກຄົນ. ແລ້ວຢູ່ລາວນີ້ໄດ້ເທົ່າໃດ? ຈັກ ປະມານ ຂ້ອຍກໍບໍ່ຮູ້ ຮູ້ແຕ່ວ່າເງິນບຳນານ 4,000 ປາຍບາດ. ເງິນບຳນານແມ່ໄດ້ກໍໄດ້ໜ້ອຍດຽວໜຶ່ງ. ເງິນລາວໄດ້ 3 ລ້ານປາຍແລ້ວບັດນີ້. ຈັກໄດ້ 3 ລ້ານປາຍຕິ ປະມານ 4-5 ພັນນີ້ແຫຼະທຸກຄົນ. ເງິນບຳນານນະ ລາວກໍໄດ້ຢູ່ ໄດ້ທຸກເດືອນ ບໍ່ຂາດ ແຕ່ວ່າກໍໄດ້ປະມານນີ້. ແຕ່ວ່າແມ່ລາວກໍຊິມີລາຍຮັບຈາກຄລີນິກ ລາວເຮັດຄລີນິກຂອງລາວມາແຕ່ດົນລະ. ດີແຕ່ລາວມີລາຍຮັບຈາກຄລີນິກ. ລາວກໍຖືວ່າເປັນທ່ານໝໍທີ່ມີຄວາມໜ້າເຊື່ອຖືຫຼາຍ ເພາະວ່າເວລາຄົນເຈັບອີ່ຫຍັງກໍມັກແຕ່ມາຫາລາວຫັ້ນນະ. ສ່ວນຫຼາຍກໍລາວບໍ່ໄດ້ເຮັດການຕະຫຼາດອີ່ຫຍັງເລີຍເດ້ທຸກຄົນ ແບບວ່າສ່ວນຫຼາຍດຽວນີ້ນ້ອງອູ້ເຫັນເຂົາເຈົ້າເຮັດຄລີນິກເປີດໃໝ່ນະ ຫຼາຍໆຢູ່ໃນວຽງຈັນນະ ແຕ່ວ່າເຂົາຈະຈ້າງດາລາດັງອັນໃດໄປເຮັດການຕະຫຼອດ ການຕະຫຼາດອັນນີ້ ແມ່ສຸກບໍ່ໄດ້ເຮັດການຕະຫຼາດແມ່ນຫຍັງເລີຍ ແຕ່ວ່າກໍຍັງມີລູກຄ້າແບບໜຽວແໜ້ນຢູ່ຕະຫຼອດ. ສະນັ້ນແລ້ວມັນຂຶ້ນກັບຝີມືພຸ້ນເນາະ ອັນນີ້ເນາະ ແລ້ວກໍມີຄວາມຮູ້ຊີ້ນະ ແລ້ວເກັ່ງແທ້ຫັ້ນນະ. ເຮົາກໍສູ້ຊີວິດມາເນາະທຸກຄົນເນາະ ມາສູ້ຊີວິດມາ ສູ້ແທ້ລະບໍ່? ຕົວກໍສູ້ມາຫຼາຍເຕີບ. ດຽວນີ້ນີ້ເຈັບຫຼັງ ດຽວນີ້ຮູ້ສຶກວ່າເຈັບຫຼັງ ມື້ເຊົ້າກໍໄປຂົນປູນກໍຮູ້ສຶກວ່າເຈັບຫຼັງ ແຕ່ວ່າກໍເຈັບສ່ຳເກົ່າຫັ້ນແຫຼະ ບໍ່ໄດ້ເຈັບເພີ່ມ ບໍ່ໄດ້ເຈັບເພີ່ມ ຮູ້ສຶກວ່າເຈັບສ່ຳເກົ່າ ເວລາກົ້ມກໍກົ້ມຍາກ ເວລາລຸກ ເວລານັ່ງຫັ້ນນະ ມັນເຈັບ ໂຕຍຮູ້ສຶກເລີຍວ່າ ຮູ້ສຶກວ່າເຮັດວຽກຫຼາຍໂພດ. ໜັກແທ້ລະ ຂະໜາດຍັງໜຸ່ມໆນີ້ເດ້ 26 ປີໜຶ່ງເດ້ ຂົນປູນຂົນຫຍັງ ປາດຕິໂທ້ ໜັກໜ່ວງເນາະທຸກຄົນ. ເຮັດນັ້ນເຮັດນີ້ມັນກະ ອົດເອົາ ຄືເຂົາວ່າ ຕ້ອງໄດ້ອົດເອົາ. ຄືເຂົາວ່າ ຄັນເຮົາທຸກຕອນໜຸ່ມນີ້ ເຮົາຍັງມີແຮງສູ້ໄດ໋ ຄັນວ່າເຮົາໄປທຸກຕອນເຖົ້າແມ່ ເຮົາຈະເອົາແຮງໃສມາສູ້? ແມ່ນ ກໍນີ້ແຫຼະ ທີ່ແບບວ່າຕ້ອງໄດ້ສູ້ຊີວິດເອົາແຕ່ລະມື້ແຕ່ລະເວັນ. ທຸກມື້ນີ້ກະ ບໍ່ທຳມະດາ. ເຮັດກໍຢາກສ້າງພື້ນຖານໃຫ້ລູກຫັ້ນລະ. ແມ່ນ. ຢາກສ້າງພື້ນຖານໃຫ້ລູກ. ຫົວໜ້າເຂົານະ ລົດຄັນນີ້ ລົດຄັນນີ້ແຫຼະ. ຢາກສ້າງພື້ນຖານໃຫ້ລູກ ຢາກໃຫ້ເພິ່ນໃຫ້ອໍໂຕ້. ອ່ະ ຮອດແລ້ວບໍ່? ໄປ ເວລາ ແລ້ວ ພໍລະ. ອ່ະ ທຸກຄົນເນາະ ດຽວໂຕ້ຍໄປຕະຫຼາດ ໄປຊື້ເຄື່ອງຊື້ຂອງ ແລ້ວກໍກັບໄປ ບໍ່ຮູ້ວ່າເຂົາເຈົ້າຊິມາຕອນໃດເນາະ. ຕອນນີ້ນີ້ກໍເຂົາເຈົ້າຍັງຄາວຽກຢູ່ບ່ອນໜຶ່ງ ເຂົາເຈົ້າໜ້າຈະມາມື້ນີ້ຕິບໍ? ໄວ້ເຈີກັນຄລິບໜ້າເດີທຸກຄົນເດີ ໄວ້ຕິດຕາມນຳກັນວ່າເຂົາເຈົ້າຊິເຮັດເປັນຈັ່ງໃດເນາະ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີ.